ຝົນຕົກແຮງອີ່ຫຼີຕອນນີ້ເນາະ ຈົນບໍ່ມີບ່ອນຢູ່ພີ່ນ້ອງເອີຍ. ປຽກໄປເລີຍພີ່ນ້ອງເອີຍ. ຫາກະເຮັດໃໝ່ໆ ຕະລະແລ້ວຊ້ຳພີ່ນ້ອງເອີຍ ຊິຜຸລົງເບິດແຫຼະ. ຝົນມາຮອດໃນພີ້ ແຮງເກີນ ໂອ້ຍເນາະ. ຝົນຕົກແຮງອີ່ຫຼີຕອນນີ້ເນາະ ຈົນບໍ່ມີບ່ອນຢູ່ພີ່ນ້ອງເອີຍ. ປຽກໄປເລີຍພີ່ນ້ອງເອີຍ ໂຄດວ່າຝົນແຮງອີ່ຫຼີຫຼໍ. ປຽກເບິດທາງໃນນີ້ພີ່ນ້ອງ ໂອ້ຍເນາະ. ທັງລົມທັງຝົນພີ່ນ້ອງເອີຍເນາະ. ຈົນບໍ່ມີຮອດບ່ອນຢູ່ຕອນນີ້ພີ່ນ້ອງ ຕັ້ງວ່າຝົນແຮງອີ່ຫຼີຫຼໍ. ປຽກເບິດຈຸບ່າວພາບີພີ່ນ້ອງເອີຍ ຈົນບໍ່ມີບ່ອນນອນ ບໍ່ມີຮອດບ່ອນຢູ່ເລີຍນະ. ເຂົ້າມາຊົນຢູ່ເຮືອນໃໝ່ຕອນນີ້ຫາ ໂຄດວ່າຝົນພີ່ນ້ອງເອີຍ ທັງລົມທັງຝົນ. ໂອ້ຍ ພີ່ນ້ອງເອີຍ ຝົນສາດໃສ່ບໍ່ ຫຼືວ່າຈັ່ງໃດ? ຝົນພະສາດໃສ່ບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ? ເບິດແລ້ວເນາະ ເພດານນີ້ ຫາກະເຮັດໃໝ່ໆ ຕະລະແລ້ວຊ້ຳ ພີ່ນ້ອງເອີຍ ຊິຜຸລົງເບິດແຫຼະ. ຝົນແຮງເກີນ ພີ່ນ້ອງເອີຍເນາະ. ຝົນມາຮອດໃນພີ້ ແຮງເກີນ ໂອ້ຍເນາະ. ນີ້ຝົນສາດ ພີ່ນ້ອງເອີຍ. ແຕ່ໂຕນີ້ຫັ້ນ ບໍ່ຮູ້ວ່າມັນຮົ່ວນຳຫຍັງ ອັນນີ້ມັນໄຫຼມາໃນຂ້າງນີ້ກ່ອນເນາະ. ມັນຊິບໍ່ລຸບໍ່ພີ່ນ້ອງເນາະ ເພດານເຮົານີ້. ລົມແຮງເກີນ ໂອ້ຍເນາະ ຕົກກະຕ້ອງໄດ້ລົມພີ່ນ້ອງເອີຍ ຄັນບໍ່ລົມບໍ່ໄດ້ເນາະ. ເບິ່ງແດ່ ນ້ຳນັ້ນ ບໍ່ຮູ້ວ່າຝັ່ງໄທຝົນຕົກຫຼືບໍ່ເນາະພີ່ນ້ອງເນາະ. ດິນອັນນັ້ນປຽກເບິດເລີຍພີ່ນ້ອງເອີຍ. ອັນນີ້ສົງໄສອັນຮົ້ວຂ້າງຫຼົບມັນພີ່ນ້ອງເອີຍ. ອັນນີ້ຫ້ວຍແນ່ແລ້ວ ກີ້ນີ້ລົດແຮງອີ່ຫຼີພີ່ນ້ອງເອີຍ. ສ່ວນຫຼາຍມີແຕ່ລົມແຮງກວ່າໝູ່ຫັ້ນ ຝົນຫັ້ນບໍ່ປານໃດພີ່ນ້ອງເອີຍ. ຕອນນີ້ບ່າວພາມີກໍຢູ່ດິນໃໝ່ພີ້ແຫຼະພີ່ນ້ອງ ຍັງບໍ່ທັນເມືອເຮືອນ ວ່າຊິເມືອເຮືອນແບບຝົນຕົກກ່ອນພີ່ນ້ອງເອີຍ. ແມ່ຕູ້ຢູ່ເຮືອນຫຼັງນັ້ນເນາະ ບ່າວພາມີຢູ່ເຮືອນຫຼັງໃໝ່ພີ້ພີ່ນ້ອງ ວ່າຊິເມືອຫາແມ່ຕູ້ພັດຝົນຕົກກ່ອນພີ່ນ້ອງເອີຍ. ຝົນຕົກແລ້ວໄດ້ລີ້ຢູ່ບັດນີ້ ຕູບແຮງຢູ່ບໍ່ໄດ້ພີ່ນ້ອງເອີຍ ຕູບນ້ອຍນະຢູ່ບໍ່ໄດ້ເລີຍ. ຝົນຕົກແຮງກໍບໍ່ໄດ້ນອນ ມັນຮົ່ວ ເບິ່ງແດ່ພີ່ນ້ອງ ທາງຫຼັງນັ້ນເນາະ ເຫັນບໍ່? ເອີຍເນາະ. ຕາຢ້ານພີ່ນ້ອງເອີຍ ຄັນຝົນຕົກຍາມໃດລະມີແຕ່ລົມ ລົມຫັ້ນແຫຼະເນາະ ເກີດກໍ່ໃຫ້ສິ່ງຂອງເພພັງເບິດພີ່ນ້ອງເອີຍ. ຖ້າແຕ່ຝົນກໍບໍ່ປານໃດເນາະ ມີແຕ່ຢ້ານແຕ່ລົມພີ່ນ້ອງເອີຍ. ນ້ຳຈົນອັ່ງພີ້ ຝົນສາດມາ. ນ້ຳຈົນອັ່ງເບິດພີ່ນ້ອງເອີຍ. ອັນນີ້ຫັ້ນອັ່ງ ຝົນສາດມາ ນ້ຳຫົ່ງເນາະ. ເຂົ້າມານັ່ງຢູ່ຫ້ອງນ້ຳພີ່ນ້ອງ. ປ້າ ປົກຝົນພີ່ນ້ອງເອີຍ ປົກພາຍຸ. ເຫັນບໍ່? ທາງຫຼັງຫ້ອງນ້ຳພີ່ນ້ອງ. ມັນສາດເຂົ້າມາບໍ່ ຫຼືວ່າຈັ່ງໃດເນາະ? ສົງໄສຮົ່ວໃນບ່ອນອັນນັ້ນພີ່ນ້ອງເອີຍ ບ່ອນຕໍ່ລະຫວ່າງເຮືອນໃຫຍ່ກັບຕໍ່ຫ້ອງນ້ຳເຮືອນຄົວພີ່ນ້ອງເອີຍ. ເນາະ ມາຢູ່ຫ້ອງນ້ຳຢູ່ໄຄແນ່ພີ່ນ້ອງເອີຍ ມາຢູ່ຕູບບໍ່ໄດ້ ມັນແຮງເກີນເນາະ ແຮງໂພດອີ່ຫຼີພີ່ນ້ອງເອີຍ. ເອົາ ດຽວໄປເບິ່ງຕອນຝົນເຊົາພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ຕອນນີ້ປົກຝົນກ່ອນພີ່ນ້ອງເອີຍ. ໂທ້ ພີ່ນ້ອງ ຫຼັງຈາກພາຍຸຫ້ວຍແລ້ວ ຕູບນ້ອຍບ່າວພາມີພີ່ນ້ອງເອີຍ ປຽກຍັບເລີຍ. ກຳລັງເຊັດຫາກະແລ້ວພີ່ນ້ອງເອີຍ ປຽກເບິດພີ່ນ້ອງເອີຍ. ຕູບນ້ອຍນີ້ຊິນອນໄດ້ມື້ແລງນີ້ເນາະ. ໂອ້ຍເນາະ ຍັງບໍ່ທັນເຊົາຄັກພີ່ນ້ອງເອີຍ ຫາກະເລີ່ມເອື້ອນໜ້ອຍໜຶ່ງ ຝົນຫັ້ນເນາະ ເລີ່ມຢຸດຕົກໜ້ອຍໜຶ່ງ. ໂອ້ ເອົ້າ ຈັກໜ້ອຍຈັ່ງຊິເມືອຫາແມ່ເຖົ້າພີ່ນ້ອງເອີຍ. ສວຍເພນແລ້ວຍັງບໍ່ໄດ້ກິນຫຍັງ. ໂອ້ ຫາກະເຊົາພີ່ນ້ອງເອີຍ ຫາກະ ເອື້ອນໜ້ອຍໜຶ່ງ ຝົນກະຟ້າພີ່ນ້ອງ ເບິ່ງແດ່ ລົດຈົນໄປບໍ່ໄດ້ ເບິ່ງແດ່ ມື່ນນະ ທາງຍາກເດ້ພີ່ນ້ອງເອີຍ ເບິ່ງແດ່ ລົດຈົນໄປ ທາງຂີ້ຕົມ ລົດຈັກເຮົາຊິອອກໄດ້ຢູ່ບໍ່ນີ້ ຢ້ານອອກບໍ່ໄດ້ຢູ່ພີ່ນ້ອງເອີຍ ລົດຈັກນີ້ແຊດທຳໃຈພີ່ນ້ອງເອີຍ ອອກບໍ່ໄດ້. ເນາະ ຫຼັງຈາກວ່າຝົນເຊົາຕົກພີ່ນ້ອງເອີຍ ຢຸດແລ້ວບາດນີ້ ປາທິໂຕ ພີ່ນ້ອງເອີຍ ຜັກຫຍ້າຄາຄີງບໍ່ພາມີພີ່ນ້ອງເບິ່ງແດ່ ຊ່ຳສີງາມບາດນີ້ພີ່ນ້ອງເອີຍເນາະ. ຝົນຕົກໃສ່ລະຂຽວງາມຄັກພີ່ນ້ອງເອີຍ. ໄປ ບາດນີ້ເມືອເຮືອນກ່ອນພີ່ນ້ອງເອີຍ ເມືອຫາແມ່ຕູ້ກ່ອນ ຈັກເປັນແນວໃດບຸເນາະ ເມືອຢ້ຽມເບິ່ງເພິ່ນກ່ອນ. ປ້າ ຄລິບນີ້ເບິດມື້ພີ່ນ້ອງເອີຍ ແຕ່ເຊົ້າຮອດຈົນຊິຄ່ຳເນາະ. ນີ້ ໂພດວ່າຝົນກະດອກກະເດຍ ນ້ຳຈົນອັ່ງພີ່ນ້ອງເອີຍ ທັງລົມທັງຝົນເບິດມື້ເນາະ. ຊິເມືອໄດ້ບໍ່ນີ້ບັດນີ້? ໂທ້ ຄືເປັນຕາຢ້ານແທ້ທາງນີ້ ມັນບໍ່ອັນ ມື່ນບໍ່ເວົ້າບໍ່ພີ່ນ້ອງ? ຖະໜົນຫົນທາງເຮົາ ໃສ່ໄຂຮົ້ວກ່ອນ. ປາທິໂທ ຫົນທາງເຮົາພີ່ນ້ອງເອີຍເນາະ ຊິເມືອໄດ້ຢູ່ບໍ່ນີ້? ໄຂຮົ້ວກ່ອນເດີພີ່ນ້ອງ. ນີ້ ປາທິໂທ ເມືອໄດ້ຢູ່ບໍ່ນີ້ຮະ? ນີ້ ບໍ່ຕິດປານຫຍັງບໍ່ພີ່ນ້ອງ? ຫຼັງຈາກຝົນຢຸດຕົກ ປາທິໂທ ພີ່ນ້ອງເບິ່ງນີ້ ທາງມື່ນ ຊິເມືອໄດ້ຢູ່ບໍ່ເນາະ? ເພາະເພິ່ນບໍ່ທັນອັນນັ້ນພີ່ນ້ອງເອີຍ ບໍ່ທັນໃສ່ທາງຫີນຄົບຫີນບົດເນາະ. ຫຼັງຈາກພາຍຸຢຸດຕົກ ບັນຍາກາດ ໄປ ດຽວໄປເອົາລົດກ່ອນພີ່ນ້ອງເອີຍ ໄດ້ບໍ່ໄດ້ກໍເມືອນຳກັນພີ່ນ້ອງເອີຍ ເບິ່ງ. ນີ້ຈົນລະບາຍນ້ຳບໍ່ທັນພີ່ນ້ອງເອີຍ ເປັນຫຼຸມເປັນບໍ່ເບິດ. ເອົາລົດເມືອຫາແມ່ຕູ້ກ່ອນ ເມືອຈອບລາວກ່ອນ ວ່າຢູ່ສອງຄົນ ລາຕີເພິ່ນເມືອບ້ານສາມີເພິ່ນພີ່ນ້ອງເອີຍ. ເອີຍ ພີ່ນ້ອງເອີຍ ຊິຮອດໃສບາດນີ້ບໍ່? ຊິຮອດເຮືອນຢູ່ບໍ່ບາດນີ້ຂ້ອຍ? ຊິຮອດເຮືອນຢູ່ບໍ່ບາດນີ້? ຊິຮອດໃສພີ່ນ້ອງເອີຍ? ໄປ ໄປລຸ້ນນຳກັນ. ພີ່ນ້ອງເອີຍ ມາຮອດແລ້ວບາດນີ້. ໂພດໂພ ຂໍອະນຸຍາດເຊັດກ່ອນພີ່ນ້ອງເອີຍ ຈະໄປບໍ່ໄດ້ ໂພດໂພອີ່ຫຼີຫຼໍ. ປາທິໂທ ໄປຫາລ້າງຕີນຢູ່ໃສບາດນີ້? ເມືອກ່ອນບາດນີ້ພີ່ນ້ອງເອີຍ. ລົດຄາອຸກກະທຶກເນາະ ແກ່ແຮ່ຊາຍພີ່ນ້ອງເອີຍ. ໂອ້ ຝົນແຮງອີ່ຫຼີຫຼໍ. ໄປ ດຽວເມືອນຳກັນພີ່ນ້ອງເອີຍ. ເມືອທາງລັດນີ້ແຫຼະເນາະ ໃກ້ໆແດ່. ທາງນີ້ຫັ້ນເປັນທາງເດີມພີ່ນ້ອງເນາະ ທາງແຕ່ຫຼາຍປີແຫຼະ 3-4 ປີແລ້ວບໍ່ຈັກເນາະ ກໍເລີຍວ່າບໍ່ເປັນຫຍັງ ມັນແໜ້ນແລ້ວພີ່ນ້ອງເອີຍ. ແຕ່ວ່າທາງເຮັດໃໝ່ນີ້ໄປບໍ່ຄ່ອຍໄດ້ປານໃດ. ກໍຊິຖ່າຍເມືອເລີຍເນາະ. ໄປຢ້ຽມແມ່ຕູ້ກ່ອນພີ່ນ້ອງເອີຍ ເປັນຈັ່ງໃດ. ເພາະວ່າຝົນຕົກຕັ້ງແຕ່ມື້ຄືນນີ້ພີ່ນ້ອງເອີຍ ຝົນຕົກແຕ່ຄືນນີ້ ມື້ນີ້ກະຈົນຊິຄ່ຳແລ້ວພີ່ນ້ອງເອີຍ 2 ໂມງກວ່າແລ້ວ ຊິຮອດ 3 ໂມງແລງແລ້ວເນາະ ກະຍັງບໍ່ເຊົາ ບໍ່ທັນເອື້ອນ ບໍ່ທັນຢຸດຕົກພີ່ນ້ອງເອີຍ. ກະເລີຍວ່າລຸຍເລີຍພີ່ນ້ອງເອີຍ ຕົກຢູ່ແຕ່ບໍ່ແຮງປານໃດ. ມາຢ້ຽມເບິ່ງແມ່ຕູ້ ຈອມແມ່ຕູ້ກ່ອນ ເປັນຈັ່ງໃດ. ເຮົາທ່ຽວປັດຈຸບັນແຕ່ລະມື້ກະທາງນີ້ແຫຼະພີ່ນ້ອງເອີຍ ທາງເມືອເຮືອນບ່າວພໍມີຫັ້ນເນາະ. ແຕ່ເຮົາບໍ່ໄດ້ເມືອທາງໃຫຍ່ພີ່ນ້ອງ ເມືອທາງລັດເອົາ ມັນໃກ້ໆ. ຝົນຕົກບໍ່ໄດ້ໄປໃສພີ່ນ້ອງເອີຍ ໄດ້ລົງຮອດຄລິບເນາະ. ສາຍໄຟ ສາຍໄຟຫັກເນາະ ເປັນລາວນີ້ພີ່ນ້ອງເອີຍ ສາຍໄຟຕົກ. ສາຍໄຟຢູ່ເຮືອນບ່າວພາມີຈັກເປັນຈັ່ງໃດແລ້ວພີ່ນ້ອງເອີຍ ແຮງໄປຕາມອັນຕົ້ນໄມ້ຊ້ຳ. ລົງມາແຖວນີ້ເນາະ ມາຮອດແລ້ວພີ່ນ້ອງເອີຍ ບາດນີ້. ສະບາຍດີເດີແມ່ຕູ້ເດີ. ສະບາຍດີ. ມາຍັງຄິດວ່ານັ້ນເນາະ ຝົນແຮງຢູ່ບໍ່ຢູ່ພີ້ນະ? ແຮງ. ແຮງບໍ່? ໂດຍ. ປາ ທາງພຸ້ນນັ້ນ ທັງລົມທັງຝົນຢູ່ພຸ້ນນະ. ອັນນີ້ບໍ່ມີລົມ. ບໍ່ມີລົມເນາະ. ມີໜ້ອຍໜຶ່ງ. ມີໜ້ອຍໜຶ່ງ. ແມ່ນ. ກໍໃກ້ກັນຢູ່ໄດ໋ພີ່ນ້ອງ ປະມານ 5 ຫຼັກເນາະ. ໃກ້ ຫ່າງກັນປະມານ 4-5 ຫຼັກນີ້ 5 ກິໂລພີ່ນ້ອງ 4-5 ກິໂລ. ມັນມີປ່ານີ້ບັງໄວ້ນີ້. ແມ່ນຫັ້ນແຫຼະເນາະ. ເພາະວ່າທາງພຸ້ນນັ້ນ ມັນແປນ ແປນພີ່ນ້ອງເອີຍ. ແມ່ຕູ້ເລືອກເຂົ້າຄືເກົ່າ ເຂົ້າທີ່ເຮົາໄປເຮັດນາແຫຼະພີ່ນ້ອງ ມັນເມັດມັນແດງເນາະແມ່. ແມ່ນ ມັນຕິດໃນກະສອບນະ. ເດ້ ເດ້ ເພິ່ນເລີຍເລືອກອອກເນາະ. ແມ່ນ. ວຽກແມ່ຕູ້ ບໍ່ມີແນວເຮັດ ບໍ່ມີແນວເຮັດເນາະ. ຈະນອນເວັນກໍບໍ່ເຄີຍນອນ. ບໍ່ເຄີຍນອນເວັນ ແລ້ວກໍເລີຍວ່າເລືອກເຂົ້າສີນີ້ອອກພີ່ນ້ອງເອີຍ. ແມ່ນໆ ຝົນຕົກເນາະ. ຝົນຕົກລິນ. ກິນເຂົ້າແລ້ວບໍ່? ກິນແລ້ວ. ກິນປາແຫ້ງ. ກິນປາແຫ້ງ ເຮັດແນວໃດກິນ? ເອົາ ກະປີ້ງກິນ. ປີ້ງ ປົ່ນເອົາ. ປີ້ງປົ່ນເນາະ ປົ່ນແຫ້ງເນາະ. ແມ່ນ ມັນກໍແຫ້ງ ມັນໃສ່ນ້ຳແຫຼະ. ກໍຊິພາໄປຊື້ແນວກິນພີ່ນ້ອງເອີຍ ຈັກຊິໄດ້ຫຍັງກິນ ຝົນຕົກຝົນລິນ. ບໍ່ຮູ້ແຫຼະ. ທາງນີ້ກະຝົນຕົກແຕ່ຄືນນີ້ ມື້ນີ້ກໍຈະເປັນມື້ໃໝ່ແລ້ວພີ່ນ້ອງເອີຍ ຊິຮອບຂວບເກົ່າແລ້ວ ກໍຍັງບໍ່ເຊົາຢູ່. ແມ່ນ ສາທຸ ເພິ່ນລົມແຮງແລ້ວ. ແມ່ນຫັ້ນແຫຼະ. ພໍຜັກມີຊິຊອຍຊົມຊື່ນ. ຜັກກໍຊິໄດ້ ມີແຮງຫົດເລີຍ. ແມ່ນ. ຜັກຫົດໜ້ອຍໜຶ່ງ. ຢູ່ພີ້ພັດບໍ່ແຮງປານໃດພີ່ນ້ອງເອີຍເນາະ ທາງເຮົາພັດມັນໂລ່ງເດ້ ທາງເຮືອນບ່າວພາມີມັນພັດໂລ່ງພີ່ນ້ອງເອີຍ ບໍ່ມີຕົ້ນໄມ້ຕົ້ນຫຍັງ ມັນໂລ່ງ. ອັນນີ້ຫັ້ນຕົກຢູ່ແຕ່ກໍບໍ່ແຮງເນາະ ຄືວ່າຫ່າງກັນປະມານ 4 ລະ 5 ຫຼັກພີ່ນ້ອງເອີຍ. ເພິ່ນມິດມາແລ້ວເນາະ ສາວລາຕີເພິ່ນກໍເມືອບ້ານພີ່ນ້ອງເອີຍ. ໄປເນາະ ດຽວໄປຕະຫຼາດກ່ອນພີ່ນ້ອງເອີຍ ເບິ່ງບັນຍາກາດຕອນບ່າວພາມີເມືອພຸ້ນແຫຼະ ມາຈອບແມ່ເຖົ້າ ຊື້ແນວຢູ່ແນວກິນມາ. ດຽວໄປຕະຫຼາດກ່ອນພີ່ນ້ອງເອີຍ ໄປຕະຫຼາດຊື້ແນວຢູ່ແນວກິນມາໃຫ້ແມ່ເຖົ້າກ່ອນເນາະ. ແທນນ້ອງລາຕີພີ່ນ້ອງ ແກງເຫັດເດີພີ່ນ້ອງເດີ ແຕ່ວ່າເຮົາປຸງຮຽບຮ້ອຍແລ້ວ. ແກງເຫັດ ແກງເຫັດຂາວພີ່ນ້ອງເອີຍເນາະ. ຮັບໜ້າທີ່ແທນນ້ອງລາຕີ ທຳກັບຂ້າວໃຫ້ຍາຍ. ແມວນ້ອຍກໍມານັ່ງເຝົ້າ. ແກງເຫັດຂາວ ພີ່ນ້ອງ. ຄົວບ້ານໆ ພີ່ນ້ອງເອີຍ ນີ້ເນາະ ມື້ນີ້ຝົນຕົກນະ ຫາກະຢຸດພີ່ນ້ອງ. ຄົວບ້ານໆ ຮັບໜ້າທີ່ແທນນ້ອງລາຕີ. ແກງເຫັດ ຈັກໜ້ອຍຈັ່ງຊິຊີມເບິ່ງເນາະ ລົດຊາດມັນເປັນຈັ່ງໃດ. ກໍບໍ່ມີຫຍັງມາກມາຍພີ່ນ້ອງ ຜົງນົວ ປາແດກ ເທົ່ານັ້ນແຫຼະເນາະ. ໃສ່ ບໍ່ມີແຕ່ຜັກອີ່ຕູ່ພີ່ນ້ອງ ບໍ່ໄດ້ເອົາມາ ຟ້າວແຮງເນາະ. ໃສ່ແຕ່ສົ້ມ ສົ້ມຜັກติ้ວພີ່ນ້ອງ. ໂອເຄ ລົດຊາດໄດ້ຮຽບຮ້ອຍພີ່ນ້ອງ. ມາເດີພີ່ນ້ອງເດີ ແກງເຫັດເດີ. ຕັກບາດນີ້ສຸກຮຽບຮ້ອຍ. ບໍ່ໄດ້ເອົາຂາກ້ອງມາພີ່ນ້ອງເອີຍ. ກິນສອງຄົນກັບຍາຍ. ແກງເຫັດໃສ່ນ້ຳອໍເຈາະພີ່ນ້ອງ. ພໍສ່ຳນີ້ເນາະ. ມາເດີ ມາເດີພີ່ນ້ອງ ແກງເຫັດເດີ. ມາປີ້ງອັນນີ້ຕໍ່ພີ່ນ້ອງ ທີ່ແມ່ບິ້ງໃຫ້ນ້ອງລາຕີເນາະ. ຮອບສຸດທ້າຍພີ່ນ້ອງ ຍັງເຫຼືອສີ່ອັນ ສີ່ຂໍ້ບໍ່ເພິ່ນເອີ້ນພີ່ນ້ອງ ສີ່ອັນນີ້ແຫຼະເນາະ. ໂອ້ ເຜີແປັບດຽວບໍ່ໄດ້ພີ່ນ້ອງເອີຍເນາະ. ໃໝ່ເດ້ນີ້ ໄສ້ກອກພີ່ນ້ອງເອີຍ ເກີແປັບດຽວບໍ່ໄດ້. ເຮັດໜ້າທີ່ແທນນ້ອງລາຕີພີ່ນ້ອງເອີຍ ທຳກັບຂ້າວໃຫ້ຍາຍ ໄວ້ກິນມື້ອື່ນນຳ. ເບື້ອງໜຶ່ງພັດຈັບກ້ອງເນາະ ເບື້ອງໜຶ່ງພັດອັນ ໄປ ຮຽບຮ້ອຍພີ່ນ້ອງເອີຍ ບາດນີ້ມາເດີ ມາເດີ ກິນເຂົ້າແລງ. ໄປພີ່ນ້ອງເອີຍ ສຳລັບຄລິບນີ້ກະຊິໄດ້ຈົບຄລິບຢູ່ເຮືອນພີ້ລະເດີພີ່ນ້ອງເອີຍ. ຂອບບຸນຂອບຄຸນເບິດທຸກທ່ານເນາະ ທີ່ໃຫ້ກຳລັງໃຈບ່າວພາມີ ຕັ້ງແຕ່ຢູ່ເຮືອນໃໝ່ພີ່ນ້ອງເອີຍ ມາພີ້ຕາກຝົນມາເລີຍເນາະ ມາເຮັດຢູ່ເຮັດກິນພີ່ນ້ອງເອີຍ. ໄປ ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີ ກິນເຂົ້າກັບແມ່ຕູ້ກ່ອນເນາະ. ສະບາຍດີ ບາຍບາຍພີ່ນ້ອງ.